ເນາະ. ໂຕ ພີ່ນ້ອງເອີຍເນາະ ບ່າວພັນໄຊ ພີ່ນ້ອງເອີຍເນາະ. ລົດໃໝ່ ພີ່ນ້ອງເອີຍເນາະ. ໂຕ ພີ່ນ້ອງເອີຍເນາະ ໃຜເດ້ອັນນັ້ນ ພີ່ນ້ອງເອີຍເນາະ ເຫຼືອມາມາ ພີ່ນ້ອງເອີຍເນາະ. ໂອ້ໂຫ ໂອ້ໂຫ ຄິ້ວແດງເພິ່ນເວິນຢູ່ ພີ່ນ້ອງເອີຍເນາະ. ໂຕ ພີ່ນ້ອງເອີຍເນາະ ບ່າວພັນໄຊ ພີ່ນ້ອງເອີຍເນາະ. ລົດໃໝ່ ພີ່ນ້ອງເອີຍເນາະ. ໝົດໄດ້ແລ້ວ ເຫັນວ່າກໍລົດໃໝ່ເນາະ. ໂດຍ ສະບາຍດີເດີ ບ່າວພັນໄຊເນາະ. ໂດຍ ສະບາຍດີ. ໂດຍ ວັນນີ້ກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງເດີເນາະ ໝົດທຸກຜູ້ທຸກຄົນເນາະ ພີ່ນ້ອງເນາະ. ປ້າ ພີ່ນ້ອງເອີຍເນາະ ໝູ່ລະເບີກໃໝ່ໝົດແຫຼະ ພີ່ນ້ອງເອີຍເນາະ. ບ່າວນິວຍັງຂີ່ລົດເກົ່າກຶບຢູ່ ພີ່ນ້ອງເອີຍເນາະ. ເວົ້າແລ້ວ ພີ່ນ້ອງເອີຍເນາະ. ລົດເກົ່າໃນໃສບຸນ ກໍລົດເກົ່າກໍຊື້ລົດອັນນີ້ໄດ້ຮອດ 10 ຄັນ. ໂອ້ຍ ເວົ້າ ລົດໃໝ່ ບ່າວພັນໄຊບໍ່ນີ້ຮະ? ໂດຍ. ໂພດໂພລີເນາະ ໝູ່ຄູ່ ເປັນໜີ້. ຢ່າແລ້ວເນາະ ເປັນໜີ້ກໍໄດ້ຂີ່. ບໍ່ເປັນໜີ້ກໍບໍ່ໄດ້ຂີ່ ຄືວ່າແຫຼະເນາະ. ວ່ານັ້ນແຫຼະ ພີ່ນ້ອງເອີຍ. ປ້າ ພີ່ນ້ອງເອີຍເນາະ ເບິ່ງສະແຄບນີ້ຈັກບາດ ມັບ ພີ່ນ້ອງເອີຍເນາະ. ໄດ້ງາມຢູ່ບໍ່? ຫວາຍ ສຸດຍອດ ເທົ່ານີ້ແລ້ວ ຂ້ອຍກໍຢາກໄດ້ຕົວນີ້ແລ້ວຂ້ອຍນະ. ພໍໄດ້ຂີ່ອອກໄປຖ່າຍຄລິບເນາະ. ປ້າ ພີ່ນ້ອງເອີຍເນາະ. ໄດ້ມາແຕ່ດົນແລ້ວເຈົ້າ? ໂດຍ ມາແຕ່ດົນລະ ເອົາເຫຼັກມາມອບໃຫ້ເພິ່ນ ໃຫ້ລຸງອາດ ມື້ນີ້. ອໍ ເຫຼັກຫຍັງຫັ້ນນະ? ເຫຼັກເສັ້ນນີ້ແຫຼະ. ອໍ. ເພິ່ນຈົ່ມວ່າຂາດເຫຼັກວ່າ. ເຈົ້າເລີຍ ເຈົ້າຊື້ເອງເລີຍບໍ່? ໂດຍ ຊື້ເອງ. ຄັນວ່າບໍ່ມີເຫຼັກກໍບໍ່ແລ້ວຫັ້ນນະ ມັນສ້າງດຳເນີນການບໍ່ໄດ້. ກໍ ໂອ້ ມັນກໍບໍ່ຫຼວງບໍ່ຫຼາຍ ແລ້ວກໍ ຄານຫຍັງນີ້. ໂດຍ ມັນກໍບໍ່ຫຼວງບໍ່ຫຼາຍ ກໍເອົາ ກໍຊ່ອຍກັນໄປເນາະ ພີ່ນ້ອງເນາະ. ຖ້າວ່າຫຼວງຫຼາຍກໍບໍ່ລອດຄືເກົ່າ ບັດນີ້ກໍໄດ້ ກຳລັງເຮົາເນາະ. ໂດຍ. ເບິດເທົ່າໃດນະ ເຈົ້າຊື້ມາ? ເບິດຈັກເສັ້ນຊະ? ສາມເສັ້ນກໍໝົດ 75,000 ກີບ. ອໍ ແພງປານໃດເນາະ. ໂດຍ. ເອົາ ມາເຂົ້າເລື່ອງລົດນີ້ແຫຼະ ພີ່ນ້ອງເອີຍເນາະ. ແລະໝູ່ໄດ້ລົດໃໝ່ ແຕ່ບັດນີ້ຍັງຂີ່ລົດເກົ່າຢູ່ເນາະ ພີ່ນ້ອງເນາະ. ລົດເກົ່າກັບເບິ່ງນີ້ກໍຕ່າງກັນເປັນ 10 ເທົ່າ. ໂອ້ຍ ພີ່ນ້ອງເອີຍເນາະ. ງາມ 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 ງາມ. ເອົາບໍ່ ທີໜຶ່ງໃນໃຈເລີຍ. ເອົາແທ້ນີ້. ແມ່ນ. ໂອ້ ຢາກໄດ້ແຮງ ມາຂີ່ຖ່າຍຄລິບນີ້ ໂອ້ຍ ສັດຕວດ. ໂດຍ. ນັ້ນແຫຼະ ຂ້ອຍກໍເປັນໜີ້ແລ້ວຈັ່ງໄດ້ຊິຂີ່ນີ້ ຄັນບໍ່ເປັນໜີ້ກໍບໍ່ໄດ້ຂີ່ ພີ່ນ້ອງເນາະ. ກໍແນວມັນແຫຼະເນາະ. ເພາະວ່າໃຊ້ກໍຄືດົນເຕີບ ພີ່ນ້ອງເອີຍ ເພາະວ່າລົດໃນເຮືອນກໍມັນມີສອງຄັນ ແຕ່ວ່າເວົ້າງ່າຍໆກໍສອງຄັນກໍມັນລົດ ຄືເຫັນນັ້ນແຫຼະ ລົດເກົ່າເນາະ. ລົດ ເວົ້າງ່າຍໆກໍອີ່ຫ້າງກໍຄັນໜຶ່ງ ພີ່ນ້ອງເອີຍ ຄັນນັ້ນກໍມັນຂີ່ໄປໄດ້ຢູ່ແຖວໃກ້ນີ້ ແລ້ວກໍຄັນທີ່ນ້ອງວັດໄຊຂີ່ປະຈຳ ຄັນລົດເມ. ໂດຍ. ມັນກະ ຄັນນັ້ນມັນກະເລີ່ມຄຸແລ້ວນະ ເວົ້າງ່າຍໆ ກະມັນບໍ່ຢາກແຮງແລ້ວ ຈັກມັນແບບເລີ່ມລວມແລ້ວນະ ຄວັນກະແຕກວຶດໆຕິ. ແມ່ນ ຄັນເຮົາຊິໄປໄກກະ ຕົນມັນເຖົ້າແຮງແລ້ວ ລົດອັນນັ້ນເປັນລົດມູນ. ໂດຍ. ເລີຍກັນຕັດສິນໃຈຢືມເງິນນຳແມ່. ໄຄດອກ ເປັນໜີ້ກໍເປັນໜີ້ແມ່ເນາະ. ໂດຍ ໄຄ ແຕ່ວ່າເປັນໜີ້ແມ່. ໂດຍ. ໃຫ້ແມ່ເພິ່ນອອກໃຫ້ກ່ອນ. ເພາະວ່າໃຫ້ໄດ້ ມັນຈຳເປັນແຫຼະ ເພາະວ່າເຮົາກະ ຄັກໆ ວຽກງານເຮົາເນາະ ມັນໄດ້ເດີນທາງ ໂດຍ ພີ່ນ້ອງເອີຍ. ມັນກໍມາຮອດຈຸດນີ້ແລ້ວເນາະ. ແມ່ນ ເຮົາຊິເຮັດ ມັນໄດ້ເດີນທາງທຸກມື້. ແມ່ນ ເວົ້າງ່າຍໆ ກໍຄັນເຮົາບໍ່ໄປ ເຮົາຢູ່ແຕ່ບ່ອນເກົ່າກະ ຄື FC ເພິ່ນກໍເບື່ອເນາະ ເວົ້າຕາມຕົງພີ່ນ້ອງເນາະ ເບື່ອ ເພິ່ນກໍບໍ່ຢາກເບິ່ງ ພີ່ນ້ອງເອີຍ. ໂດຍ. ຄືທາງອ້າຍເພິ່ນທີ່ເພິ່ນນັ້ນ ເພິ່ນກໍເວົ້າຢູ່ເນາະ ເພິ່ນວ່າເຮົາຕ້ອງເດີນໜ້າໄປເລື້ອຍໆ ເພິ່ນວ່າເນາະ. ໂດຍ. ກໍຕ້ອງສູ້ໄປເລື້ອຍໆເນາະ. ຕັດສິນໃຈ ແມ່ນ ເລີຍຕັດສິນໃຈຊື້ ພີ່ນ້ອງເນາະ. ແລ້ວກໍຄ່ອຍຜ່ອນເອົານຳເພິ່ນ ໄດ້ເງິນເດືອນແຕ່ລະເດືອນກໍຜ່ອນໃຫ້ເພິ່ນເທື່ອລະເລັກລະນ້ອຍຫັ້ນນະ. ໂດຍ. ແປວ່າຕັດສິນໃຈຖືກຢູ່ ລົດຄັນນີ້ກໍໄດ້ເນາະ. ຖືກຢູ່ບໍ່? ຖືກໄດ໋ ມັນເດີນທາງສະບາຍລົດນີ້. ຖືກປານໃດກໍແພງເຕີບ ເຈັບ. ບໍ່ ເວົ້າເລື່ອງອັນຄຸນນະພາບ ວ່າຕັດສິນໃຈຖືກວ່າຊິເອົາລຸ້ນນີ້ຫັ້ນນະ. ທີໜຶ່ງໃນໃຈບ່າວນິວເລີຍ ຄະແນນວ່າລົດຈັກ ພີ່ນ້ອງເອີຍເນາະ. ໂອ້ ສຸດຍອດແຫຼະ. ໃນເຮືອນບ່າວນິວກໍມີຢູ່ ແຕ່ເປັນລົດເອື້ອຍ ພີ່ນ້ອງເອີຍເນາະ. ໂດຍ. ລົດເອື້ອຍເພິ່ນກໍໄປໃຊ້ຢູ່ວຽງພຸ້ນແຫຼະ. ແຕ່ວ່າ ກ ກໍຄືພີ່ນ້ອງເຫັນແຫຼະ ລົດບ່າວນິວກັບລົດຄິກອີ່ຫ້າງ ແລ້ວຖ່າຍພີ່ນ້ອງເບິ່ງມື້ວານນີ້. ເປັນແນວໃດ ຊື້ມາຢູ່ບໍ່ເຈົ້າ? ຊື້ມາແມ່ນຂີ່ຖ່າຍຄລິບນີ້ແຫຼະ. ບໍ່ມີເງິນຄືເຈົ້າເດ້ ຊິຊື້ລົດງາມໆ. ໂອ້ ພີ່ນ້ອງ ມີເງິນຄືກັນ ຢືມເອົາແຫຼະ. ພໍ່ຢືມແມ່ໄປນີ້ແຫຼະ. ເທົ່າໃດອັນນີ້ຊື້? ກໍບໍ່ແພງດອກ ມັນເປັນລົດມືສອງເດ້. 40,000 ປາຍ. ໂອ້ 40,000 ປາຍ ບໍ່ແພງ. ສຳລັບຄົນເພິ່ນມີເງິນນະບໍ່ແພງ ແຕ່ສຳລັບຂ້ອຍກໍແພງຢູ່. ໂອ້ ສຳລັບຂ້ອຍແພງເດ້ພີ່ນ້ອງເອີຍເນາະ. ຫາເງິນທັງປີພຸ້ນແຫຼະ ຄັນວ່າຂ້ອຍກໍຈັກຊິໃຊ້ໜີ້ແມ່ເບິດຫຼືບໍ່. ຄືຮູ້ພີ່ນ້ອງເນາະ ເງິນເດືອນກໍບາງເດືອນກໍຮອດບໍ່ໄດ້ ບາງເດືອນກໍໄດ້ເນາະ. ບໍ່ຮອດກຳນົດຊ້ຳຕິ. ແມ່ນ ຄັນບໍ່ຮອດ 100 ກໍເພິ່ນບໍ່ໂອນໃຫ້ຫັ້ນນະ. ໂດຍ ມັນກໍຄືເວົ້າຫັ້ນແຫຼະພີ່ນ້ອງ ຄືເດືອນກີ້ນີ້ກໍບໍ່ໄດ້ເດ້ ເດືອນກີ້ນີ້. ແມ່ນບໍ່? ແມ່ນ ເດືອນກ່ອນຊິມາຮູ້ຈັກກັບລຸງອາດນີ້ ເຂົາບໍ່ໄດ້ເງິນເດືອນ ບໍ່ໄດ້ໄປຖ່າຍຄລິບເລີຍ. ເອົາງ່າຍໆກໍແບບວ່າ ໂດຍ ໂດຍ ຈົນຮູ້ສຶກແບບທໍ້ພຸ້ນແຫຼະ ມັນ ໂດຍ ວິວແບບວ່າ 400-500 ຫຼັກພັນ ແບບມັນບໍ່ໄດ້ຫັ້ນນະ ໄປກໍໄປເບິດເດືອນ ເບິດເດືອນຊື່ໆ 100 ແມ່ນ. ບາດນີ້ຄ່າໃຊ້ຈ່າຍເຮົາເດີນທາງນັ້ນນີ້ມັນບໍ່ກວ່າ ມັນຄືແບບວ່າເຮົາໄປນີ້ ຄືວ່າທຳມະດາກະ ມັນກະມື້ຕົກມື້ລະ 2-3 ແສນຊະເນາະ ໄລ່ຖືກເນາະ. ໂດຍ ຄະແນນວ່າເດີນທາງຫັ້ນນະ. ແມ່ນໆ ເວົ້າງ່າຍໆກໍນ້ຳມັນນີ້ກໍຕ່ຳສຸດນີ້ກໍມື້ 50 ບໍ່ຢູ່ແລ້ວ. ແມ່ນ 50 ພັນ ລົດຈັກ ລົດຈັກໃດ ຄັນລົດໃຫຍ່ນີ້ບໍ່ເວົ້າ ລົດໃຫຍ່ ຄັນຄືໄປກັບເຈົ້າຕອນນັ້ນ ບໍ່ໃຫ້ເວົ້າ ຄືວ່າ ແສນບໍ່ໄດ້ຫຼຸດ. ບໍ່ໄດ້ເວົ້າແລ້ວ ຄົນລະແສນ ເຮົາໄປແຕ່ເທື່ອຄົນລະ 2 ແສນຄ່ານ້ຳມັນ. ແມ່ນໆ ຄັນໄປໄກກໍຄົນ 2-3 ແສນ. ໂດຍ ຄືແບບລົດຈັກບ່າວພັນໄຊນີ້ ໂອເຄຢູ່ພີ່ນ້ອງເອີຍ ຄົນລະ 50 ກະຮອດແລ້ວພະລານພີ່ນ້ອງເອີຍເນາະ ຫຼືວ່າຄົນລະແສນກະຍັງໂອເຄຢູ່ພີ່ນ້ອງເອີຍເນາະ. ໄດ້ເນາະ. ເອົາມາເຂົ້າເລື່ອງລົດຄືເກົ່າເນາະ ພີ່ນ້ອງເອີຍ. 40,000 ພີ່ນ້ອງເອີຍເນາະ ຍັງງາມເດ້ພີ່ນ້ອງເອີຍເນາະ ລົດມືສອງກັບມືໜຶ່ງເຮົາແຫຼະພີ່ນ້ອງເອີຍເນາະ. ສອງເຂົາໜຶ່ງເຮົາເດ້ ເກົ່າເຂົາ ໃໝ່ເຮົາ. ຫາກມັນກໍບໍ່ໄດ້ເກົ່າເດ້ເນາະ ສີກໍເຫຼື້ອມມິ້ງໆຢູ່ພີ່ນ້ອງເອີຍ ພຸ້ນ. ແມ່ນ ແນມເຫັນຮອດບ່າວນິວພີ່ນ້ອງເອີຍເນາະ ຂຶ້ນກັບຄົນເລືອກແດ່ຫັ້ນນະ. ໂດຍ ເພາະວ່າເຮົາບໍ່ໃຊ່ກໍພໍມີຄວາມຮູ້ໜ້ອຍໜຶ່ງ ບໍ່ວ່າອັນເກັງອັນໃດດອກ ພໍມີຄວາມຮູ້ຢູ່ໜ້ອຍໜຶ່ງ. ໂດຍ ເພາະວ່າຄົນຕົວະບໍ່ໄດ້ເລື່ອງລົດເລື່ອງລາງກໍ ໂດຍ ງາມ ງາມ ງາມ. ອ້າວ ພີ່ນ້ອງເອີຍເນາະ ຄັກ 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 ຍ້ອມແມວ ຍ້ອມແມວຫັ້ນນະ. ແມ່ນ ນີ້ກໍເຮົາເບິ່ງເອົາໃນຕາຫັ້ນແຫຼະພີ່ນ້ອງເອີຍເນາະ. ຫາກຕາມຂ້ອຍເບິ່ງນີ້ກໍສີນີ້ເຮັດໃໝ່ນີ້ ແມ່ນບໍ່? ເດີມ ໆ ເດີມບໍ່? ໂດຍ ຈະເບິ່ງໄດ້ເຮັດໃໝ່ ຄືວ່າເຫັນເປືອກໝາກກ້ຽງຫຼາຍຊະດອກ. ໃຊ່ ເປືອກໝາກກ້ຽງ ເດ້ ຢູ່ເບື້ອງນີ້ ຫຼືວ່າເຮັດສະເພາະຈຸດບໍ່? ຫາກເຫັນຢູ່ເບື້ອງນີ້ຫຼາຍເນາະ. ຫາກໄດ້ຢູ່ ງາມ. ໂດຍລວມກໍງາມແຫຼະ ອິດສາເພິ່ນຢູ່ເນາະພີ່ນ້ອງເນາະ. ເສື້ອຂີ່ນຳຢູ່ບໍ່ເນາະ ໄປຫາຖ່າຍຄລິບນີ້ນະ? ກັນນີ້ແຫຼະ ກໍໄປນຳກັນເນາະ. ຊື້ມາກໍໄປນຳກັນນີ້ແຫຼະ ໄປຜູ້ດຽວກໍບໍ່ວ່າດອກຫຍັງເນາະ. ເນາະ ຄັນເຈົ້າຊິໄປນຳ ຢ້ານແຕ່ເຈົ້າບໍ່ໄປນຳ. ໄປເດ້ ຂ້ອຍຍັງບໍ່ມີເງິນເຕີມນ້ຳມັນຢູ່ ບໍ່ຢາກຂີ່ລົດຈັກນຳ. ໂອ້ຍ ຂ້ອຍແຮ່ງມື້ຢາກຂີ່ລົດຈັກຢູ່ເນາະ ລົດໃຫຍ່ຂ້ອຍບໍ່ມີເງິນເຕີມນ້ຳມັນພີ່ນ້ອງເອີຍເນາະ. ແລກກໍວ່າຊື້ມາແລ້ວກໍວ່າຊິລຸຍບາດ ວ່າຊິພຸ້ນແຫຼະ ຄັນເຈົ້າຊິໄປນຳກໍຂຶ້ນເຊປອກເຊໂປນພຸ້ນແຫຼະວ່າ ໃນໃຈ ວາງແຜນໄວ້ ມື້ຈັກມື້ສອງມື້ພຸ້ນແຫຼະ ຍັງຄາວຽກຢູ່. ມື້ວານນີ້ກໍຈົນມື້ລົງຮອດຄລິບເບິດມື້ ວານນີ້ກໍໄດ້ ໄປນີ້ແຫຼະ ໄປຊື້ລົດມາແລ້ວກໍວ່າຊິເຂົ້າມາຫາລຸງອາດທີແລກ ແຕ່ວ່າພໍດີທາງອ້າຍຮັກເພິ່ນຊວນຂຶ້ນໄປເຮັດເທພື້ນ ເທພື້ນ ເທຕີນທາດຫັ້ນນະ ໃຫ້ກັບຫຼວງປູ່ປອນ. ປູ່ກຳມະຖານປອນເນາະ ພີ່ນ້ອງເນາະ ກຳມະຖານປອນ ທີ່ວ່າເພິ່ນໄດ້ເສຍຊີວິດ ໂດຍ 2-3 ເດືອນກ່ອນ. ໂດຍ ປູ່ກຳມະຖານປອນນີ້ກະ ແມ່ນ ບ່າວນິວກະ ເວົ້າງ່າຍກະນັບຖືເພິ່ນເນາະ ພີ່ນ້ອງເນາະ. ໂດຍ ເປັນອີກ ເກຈິໃຫຍ່ ແມ່ນ ທີ່ແບບວ່າມີຊື່ສຽງ ກຳມະຖານນີ້ຄືວ່າໜຶ່ງດຽວໃນປະເທດໃດ໋. ເພິ່ນ ຮອງຈາກອັນປູ່ສາສຸດ ຜູ້ບໍ່ຈັກ ເວົ້າງ່າຍໆກັບປະເທດເຮົາ. ແມ່ນ ແມ່ນ ແມ່ນ. ແຕ່ວ່າເພິ່ນກະອາຍຸ ເວົ້າງ່າຍໆນີ້ເສຍແບບໄລ່ເລ່ຍກັນເລີຍນະເນາະ. ແມ່ນ ປູ່ກຳມະຖານປອນກັບ ໂດຍ ປູ່ສາສຸດໂຊຕິການ. ປູ່ກຳມະຖານປອນນີ້ ບ່າວນິວໄປເຮັດໂຮງທານຢູ່ມື້ທີ່ວ່າເພິ່ນ ອັນນະ ບໍ່ ຫຍັງເກາະ ວາງເພີງ ວາງເພີງ ຫຍັງເກາະ ສັງຂານ ຫຍັງເກາະວະ ນະ ນັ້ນແຫຼະພີ່ນ້ອງເອີຍເນາະ. ຄືວ່າງ່າຍພາສາບ້ານເຮົາກໍເວົ້າ ຂໍໂທດນຳພີ່ນ້ອງເນາະ ອີ່ຫຍັງ ສົ່ງສະການກໍຈູດບໍ? ໂດຍ ໂດຍ ມື້ນະບ່າວນິວກໍໄປເຮັດໂຮງທານ ແມ່ບ່າວນິວເຮັດຂະໜົມໄປແຈກພີ່ນ້ອງເອີຍເນາະ ແລ້ວກໍເຮັດນ້ຳນີ້ແຫຼະໄປເນາະ ມື້ນະກໍໄດ້ ເຈົ້າ ໄປມື້ນະ ພຸດຄາວຽກ ຢູ່ສະຫວັນ ຜູ້ທັກອ້າຍຊວນຢູ່. ໂດຍ ໄປ ມື້ເພິ່ນວາງເພີງ ເຄີຍເຂົ້າໄປຫາເພິ່ນເທື່ອດຽວ ຂ້ອຍກະ ກ່ອນເພິ່ນຊິ ຂ້ອຍ ກ່ອນເພິ່ນຊິເສຍກໍໄດ້ໄປຫາຢູ່ສອງເທື່ອ ຮັກພະເພິ່ນນຳຂ້ອຍຫຼາຍໄດ໋ ຄືວ່າຫຼຽນນັ້ນນີ້ຫຼາຍຢູ່. ໂດຍ ສັດທານະ ເວົ້າງ່າຍໆກະເນາະ. ແມ່ນໆ. ເອົາ ງາມໆ ໃຫ້ຂີ່ນຳໜ່ອຍເດີ ຂີ່ນຳກັນ ພີ່ນ້ອງເອີຍເນາະ ພໍໄດ້ໄປລິງແຂນກົ້ນນະ ພີ່ນ້ອງເອີຍເນາະ. ມີອັນຄົນອອກຄ່ານ້ຳມູກນ້ຳມັນຊ່ອຍກັນ ບາງເທື່ອ ບໍ່ຍາກເນາະ ລົດຮົ່ວກໍພໍໄດ້ຊຸກຊ່ອຍກັນ. ບໍ່ມີດອກແບບນັ້ນ ຂີ່ລົດຮົ່ວບໍ່ມີ. ໂອ້ ມັນເວົ້າບໍ່ໄດ້ໃດ໋ ອຸບັດຕິເຫດມັນເກີດຂຶ້ນໄດ້ທຸກເມື່ອໃດ໋ເນາະ. ມັນເວົ້າບໍ່ໄດ້ພີ່ນ້ອງເອີຍ. ຄັກໆໆໆ ຫຍັງ ຊິເກີດກໍຕ້ອງເກີດ. ໃສ່ເບິ່ງ ຈັບໃຫ້ຂ້ອຍເບິ່ງດູ ຂ້ອຍລອງຂຶ້ນນັ່ງເບິ່ງດູນີ້ຫາ. ບໍ່ເຄີຍຂຶ້ນນັ່ງຈັກເທື່ອເດ້ນີ້ໄດ໋. ແມ່ນບໍ່? ແຕ່ວ່າຢູ່ເຮືອນກໍມີຕົວະຂ້ອຍນະນີ້. ມັນບໍ່ເຄີຍຂຶ້ນນັ່ງລົດເຈົ້າ. ເອີ ຄັນເຄີຍກໍຊິແປກແຫຼະ ຂ້ອຍຫາກໍຊື້ເນາະ. ຄັກໆເນາະ. ຄັກບໍ່? ເນາະ ສະແຄບຂ້ອຍດີກວ່າ. ບໍ່ມີເງິນລຸງອາດເອີຍ ບໍ່ມີຄົນໃຫ້ຢືມ. ນີ້ແຫຼະ ຢືມບ່າວພັນໄຊແລ້ວອອກ ພຸ້ນ ລາວນັ່ງຢູ່ກ້ອງຕະລ່າງພຸ້ນ. ເສຍໄດ໋ນະກະ ເສຍບໍ່? ເອີ ເຈົ້າຢ່າເວົ້າແມ້ ຄັນເຈົ້າຮູ້ວ່າທ່າແທ້ຄວາມຈິງລາວ ເຈົ້າຊິອັນນັ້ນ ເປັນ ລາວຍັງບໍ່ຢາກເປີດເຜີຍຊື່ວ່າລາວເປັນອັນປະທານບໍລິສັດນະ. ໂດຍ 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 ເນາະ ຄັກໆໆ ພີ່ນ້ອງເອີຍເນາະ. ນະ ໄປຈັດໃຫ້ ແນ່ເນາະ ເຮັດໄດ້ຊື້ພໍໄດ້ຂີ່ ຄັນບໍ່ຊື້ກໍບໍ່ໄດ້ໄປ. ແມ່ນໆໆ ເຮົາບໍ່ມີລົດ ກໍຄືວ່າແຫຼະພີ່ນ້ອງເອີຍເນາະ ຊວນ ໄປນຳໝູ່ຕະຫຼອດກະ ມັນກະເມື່ອໃດເນາະ. ບ່າວນິວກະຊວນເພິ່ນໄປພະລານຫຼາຍເທື່ອຢູ່ພີ່ນ້ອງເອີຍເນາະ ເພິ່ນກໍບໍ່ໄປ. ບ່າວນິວກະຢາກໄປແດ່ ບໍ່ຢາກໄປແດ່ ກໍຄິດວ່າຂີ່ລົດໃຫຍ່ໄປກໍບໍ່ຢາກໄປນະ ບ່າວນິວກໍໄດ້. ກໍຢາກໄປຢູ່ ເລື່ອງຢາກໄປ ແຕ່ວ່າມັນ ເວົ້າເບິ່ງເງິນໃນກະເປົາເຮົາກໍເນາະ ຄ່າໃຊ້ຈ່າຍເຮົາມັນຫຼາຍ ເຮົາກໍໄປ ກໍແຕ່ວ່າ ມັນບໍ່ໄຫວພີ່ນ້ອງເນາະ ຄັນຂີ່ລົດໃຫຍ່ກະ ຄືຮູ້ຫັ້ນແຫຼະ. ໂດຍ ກັບອີກຢ່າງພໍດີ ວ່າຕາມຕົງພີ່ນ້ອງເນາະ ລາຍໄດ້ເຮົາມັນບໍ່ເຖິງຂັ້ນວ່າອັນນັ້ນຫັ້ນນະ. ໂດຍ ກໍເຈົ້າຫັ້ນແຫຼະ ໄດ້ແລ້ວບໍ່ ເງິນເດືອນເຈົ້າ? ຍັງບໍ່ໄດ້ໃດ໋. ຈົກເງິນໃນກະເປົາທຸກມື້ກັນ ນັ້ນແຫຼະ ຂ້ອຍຈຶ່ງມາຈົ່ມເລື່ອງເງິນ ດຽວນີ້ຂ້ອຍບໍ່ມີເງິນແລ້ວດຽວນີ້. ເຈົ້າກໍ ແຮ່ງຊິໜັກຢູ່ເຈົ້າກໍເນາະ. ໂດຍ ເງິນເດືອນກໍຍັງບໍ່ທັນໄດ້. ແມ່ນ ຈັກມັນຕໍ່ໜ້າໄປກໍຈັ່ງຊິມີບັນຫາຫຍັງອີກເນາະພີ່ນ້ອງເນາະ. ເປັນແນວໃດຊະ ເພິ່ນວ່າຜ່ານເບິດແລ້ວບໍ່? ມັນກໍຜ່ານຢູ່ ແຕ່ວ່າມັນກໍຍັງພິນນັ້ນນີ້ນະ ຍັງບໍ່ມາຫັ້ນນະ. ຍັງ ເວົ້າງ່າຍໆກໍຍັງບໍ່ຜ່ານຊະເນາະ. ຍັງບໍ່ໄດ້ພິນ. ແມ່ນ. ໂອ້ ຂະໜາດລຸງໜວດກໍເຫັນແລ້ວບໍ່ ລຸງໜວດກໍເນາະ. ໂດຍ 4-5 ເດືອນລາວເຮັດມາກໍຄືວ່າ ຊ່ອງ ຊ່ອງລາວຜ່ານໝົດແລ້ວເດ້ພີ່ນ້ອງເອີຍ ລຸງໜວດນະ ແຕ່ວ່າເພິ່ນບໍ່ໂອນເງິນເຂົ້າມານະ ມັນມີບັນຫາຕະຫຼອດດອກພີ່ນ້ອງເອີຍເນາະ. ບໍ່ມີແນວໜຶ່ງກໍແນວໜຶ່ງ ເວົ້າເລື່ອງຢູທູບພີ່ນ້ອງເອີຍເນາະ. ບ່າວນິວກໍພໍ້ບັນຫາເທື່ອໜຶ່ງແລ້ວພີ່ນ້ອງເອີຍເນາະ ຕົກໃຈວາບໂລດພີ່ນ້ອງເອີຍເນາະ. ບ່າວນິວຊ່ອງໄປເລີຍນະ ບ່າວນິວຫາ ເຮັດຫຍັງກັບຊ່ອງບໍ່ໄດ້ ແລ້ວກະ ມື້ນີ້ມັນຄືເພິ່ນເວົ້າ ເພິ່ນວ່າມັນສ້າງຍາກຢູທູບ. ແມ່ນ. ສ້າງມົ້ວຊົ່ວຊິໄດ້ໃດ໋. ແມ່ນ ກົດຫຼາຍແຮງພີ່ນ້ອງເອີຍເນາະ. ເອົາເນາະພີ່ນ້ອງເນາະ ເວລາມັນກໍຍັງຍືດຍາວມາແລ້ວພີ່ນ້ອງເອີຍເນາະ. ນີ້ແຫຼະ ມີແຕ່ມາເບິ່ງລົດໃໝ່ຂອງບ່າວພັນໄຊພີ່ນ້ອງເອີຍເນາະ. ໂດຍ ແອມແລມຢູ່ພີ່ນ້ອງເອີຍເນາະ. ຄັກໆ ພໍໄດ້ ບ່າວນິວກໍພໍໄດ້ໂຫນກົ້ນໂຫນຫຍັງໄປນຳແຫຼະພີ່ນ້ອງເອີຍເນາະ. ເປັນລິງໂຫນກົ້ນແຫຼະພີ່ນ້ອງເອີຍເນາະ. ຊິໄປກໍໄປນຳກັນນີ້ແລ້ວເນາະ. ໂດຍ ຂ້ອຍກໍເຫງົາຢູ່ໄປຜູ້ດຽວນີ້. ໂອ້ ຊ່າງມາແລ້ວພີ່ນ້ອງເອີຍເນາະ. ລົດປີໃດນີ້ບ່າວພັນໄຊ? ຍັງບໍ່ໄດ້ຖາມຊ້ຳ. ປີ 20. ໂດຍ ໂດຍ ແມ່ນບໍ່ ຄືວ່າປີ 20 ໄດ໋. ໂດຍ ໂດຍ ໃນໃຈກໍຢາກໄດ້ປີ 24 25 ພຸ້ນແຫຼະ ແຕ່ວ່າເງິນ ໂອ້ ລຸ້ນນີ້ກໍງາມແລ້ວເນາະ. ລຸ້ນດຽວກັນກັບລົດເອື້ອຍບ່າວນິວເລີຍພີ່ນ້ອງເອີຍເນາະ ດຽວກັນເລີຍ. ຄັກໆໆ ເອົ້າ ພີ່ນ້ອງເອີຍເນາະ ບັດນີ້ກໍຊິໄດ້ຈົບຄລິບສ່ຳນີ້ເດີພີ່ນ້ອງເດີ. ສຳບາຍດີ ແລະ ສະຫວັດດີເດີພີ່ນ້ອງເດີ.